ສະບາຍດີເພື່ອນໆທຸກຄົນເນາະ, ດຽວມື້ນີ້ດົມຊິມາລົມຄວາມແຕກຕ່າງລະຫວ່າງນັກລົງທຶນ, ນັກເກັງກຳໄລ ແລະກະນັກພະນັນ. ດຽວເຮົາມາສັງເກດກັນງ່າຍໆເນາະ. ໂອເຄ ເຮົາມາລຸຍກັນເລີຍ. ຂໍ້ທຳອິດເລີຍເນາະ ກໍຄືນັກລົງທຶນ. ນັກລົງທຶນກໍຈະເປັນຄົນທີ່ເຂົ້າໄປລົງທຶນກັບສິນຊັບໃດສິນຊັບໜຶ່ງເນາະ, ເຊິ່ງການໄປລົງທຶນຂອງເຂົາເຈົ້າເນາະ ເຂົາເຈົ້າຈະເນັ້ນການເບິ່ງ fundamental ເປັນຫຼັກເນາະ, ກໍຄືພື້ນຖານ ແລະກະອະນາຄົດຂອງສິ່ງນັ້ນມັນຕອບໂຈດແທ້ໆບໍ່. ຢ່າງເຊັ່ນ ສົມມຸດວ່າຄັນຜູ້ໃດຜູ້ໜຶ່ງທີ່ຈະໄປລົງທຶນໃນຫຸ້ນ ຫຼືວ່າອະສັງຫາລິມະຊັບຊະເນາະ, ສົມມຸດຫຸ້ນທີ່ເຂົາເຈົ້າຈະຊື້ ເຂົາເຈົ້າຕ້ອງເບິ່ງວ່າຫຸ້ນໃນບໍລິສັດນີ້ ບໍລິສັດເຂົາເຈົ້າເຮັດຫຍັງ, ງົບການເງິນເປັນຈັ່ງໃດ, ອັນນີ້ເຂົາເຈົ້າຕ້ອງໄດ້ສຶກສາຢ່າງດີ ແລ້ວກະຈະເນັ້ນຊື້ ແລ້ວກະຖືໄລຍະຍາວເນາະ, ກໍຄືຍາວປະມານ 5 ປີ 10 ປີ. ອັນນີ້ຈະເປັນນັກລົງທຶນສ່ວນຫຼາຍເນາະທີ່ເຮັດກັນ ຫຼືວ່າເຮົາສາມາດເລືອກສິນຊັບທີ່ເຮົາຢາກ DCA ໄປຈົນເຖິງອະນາຄົດ. ອັນນີ້ກໍເປັນອີກແນວທາງໜຶ່ງເນາະທີ່ນັກລົງທຶນຫຼາຍໆຄົນໃຊ້ ໂດຍທີ່ເປັນການເຮັດໃຫ້ດອກເບ້ຍທົບຕົ້ນໄປເລື້ອຍໆ. ຢ່າງເຊັ່ນວ່າເຮົາເລືອກຫຸ້ນທີ່ມັນດີເນາະ, ເຮົາເຊື່ອວ່າໃນອະນາຄົດມັນຈະຂຶ້ນເນາະ, ເຮົາກະຄ່ອຍໆ DCA ໄປເລື້ອຍໆເນາະ. ຂໍ້ທີສອງ ນັກເກັງກຳໄລ. ນັກເກັງກຳໄລກໍຄືເປັນຄົນທີ່ຊື້ຂາຍທີ່ເປັນຮອບເນາະ, ເຊິ່ງນັກເກັງກຳໄລກໍຈະມີຫຼາຍສະໄຕເນາະ, ບໍ່ວ່າຈະເປັນ scalping, swing trade ຫຼືວ່າ trending trade ອີ່ຫຍັງຫຼາຍໆຢ່າງເນາະ. ເຊິ່ງເຮົາກໍຈະເຫັນພວກທີ່ເປັນເທຣດເດີບໍ ອີ່ຫຍັງຕ່າງໆ ທີ່ຈະກິນເປັນຮອບ, ບາງຄົນກໍຈະເທຣດເປັນ day trade ເນາະ, ເທຣດຫຼາຍມື້. ກະອັນນີ້ກໍແລ້ວແຕ່ສະໄຕຂອງແຕ່ລະຄົນເນາະ. ເຊິ່ງນັກເກັງກຳໄລເນາະ ສ່ວນຫຼາຍກໍຈະ ໜຶ່ງ ກໍຈະມີຫຼັກການ, ມີລະບຽບວິໄນ, ມີແຜນການ ແລ້ວກະມີການຈັດການເງິນເປັນຢ່າງດີ. ອັນນີ້ກໍຄືນັກເກັງກຳໄລທີ່ເຮົາເຫັນກັນສ່ວນຫຼາຍເນາະ, ອາດຈະເຫັນໃນຫຼາຍໆຕະຫຼາດເນາະ, ບໍ່ວ່າຈະເປັນຕະຫຼາດຫຸ້ນ, ຕະຫຼາດ Forex ແລ້ວກະຕະຫຼາດ Cryptocurrency ເນາະ. ແລ້ວກະອັນດັບສຸດທ້າຍນີ້ເນາະ ກໍຄືນັກພະນັນ. ເຮົາເຫັນຫຼາຍທີ່ສຸດເນາະ ກໍຄືຫຼາຍໆຄົນເຂົ້າມາ ອາດຈະເຂົ້າມາໃນຕະຫຼາດໃດກໍໄດ້ເນາະ, ແຕ່ວ່າເປັນເຊີງນັກພະນັນຫຼາຍກວ່າເນາະ. ສົມມຸດວ່າຂາຍເຄື່ອງອອນລາຍໃດໜຶ່ງເນາະ, ກໍຄືພະນັນເລີຍ, ເຮົາຈະຂາຍກັບສິນຄ້ານີ້ສິນຄ້າດຽວ ແລ້ວກະໃສ່ເຕັມແມັກ, ເງິນເຮົາມີສ່ຳໃດໄປທຸບໝົດ, ກໍຄືເຮົາກຳລັງພະນັນກັບມັນ. ເຊິ່ງມັນຊິອອກມາສອງທາງນັ້ນແຫຼະ, ໜຶ່ງກໍຄືມັນຊິດີໄປເລີຍ, ສອງກໍຄືຖ້າມັນພາດເດ້ ມັນຊິເຈັງໄປໝົດເລີຍເນາະ. ແລ້ວກະ ແຕ່ຫຼາຍໆຄົນຈະເຫັນຫຼາຍໆສຸດກໍຄືເປັນວົງການຂອງການເທຣດນີ້ແຫຼະ, ທີ່ເຮົາຈະເຫັນກໍຄືເຮົາເທຣດໂດຍການໃຊ້ອາລົມ, ເຮົາເທຣດໂດຍທີ່ໃຊ້ຄວາມຫວັງ, ເຮົາເທຣດໂດຍທີ່ບໍ່ມີແຜນການ, ບໍ່ມີຫຍັງ, ແລ້ວກະເຮົາບໍ່ມີການບໍລິຫານຈັດການເງິນດີໆເນາະ. ໂດຍສະເພາະເຫັນຫຼາຍໆຄົນທີ່ພາກັນເທຣດທຸກມື້ນີ້ເນາະ ກໍຄືການເທຣດ option ເນາະ. ອັນນີ້ກໍເປັນ ການເທຣດ option ເປັນອີກຢ່າງໜຶ່ງທີ່ມັນຈັດຢູ່ໃນໝວດໝູ່ການພະນັນເນາະ, ເຊິ່ງອີ່ຫຍັງກໍຕາມທີ່ເຮົາເອົາເງິນໄປໃຊ້ ແລະ ລໍຖ້າຜົນລັບມັນອອກມາ, ອັນນັ້ນເຮົາເອີ້ນວ່າການພະນັນເນາະ. ກະການພະນັນຖາມວ່າມັນດີບໍ່? ຖ້າເຮົາເປັນນັກພະນັນມືອາຊີບ ເຮົາກໍສາມາດສ້າງເງິນຈາກມັນໄດ້ເນາະ. ເຮົາເທກຄວາມສ່ຽງ, ຖ້າເຮົາໄດ້ເງິນເຮົາກໍໄດ້ຫຼາຍເນາະ, ແຕ່ຖ້າເຮົາເສຍເງິນເຮົາກໍເສຍຫຼາຍຄືກັນ. ອັນນີ້ກໍຈະເປັນຄວາມແຕກຕ່າງຂອງນັກລົງທຶນ, ນັກເກັງກຳໄລ ແລ້ວກະນັກພະນັນເນາະ. ຖ້າມາ recap ແລ້ວກະມາສະຫຼຸບກັນງ່າຍໆ ກໍຄືນັກລົງທຶນຈະເນັ້ນສິນຊັບທີ່ມີຄຸນຄ່າ, ຊື້ຖືໄລຍະຍາວ ແລ້ວກະເນັ້ນຜົນກຳໄລຍາວໆ, ບໍ່ຄິດທີ່ຈະຂາຍໃນໄລຍະເວລາສັ້ນໆເນາະ ຫຼືວ່າບໍ່ໄດ້ກັງວົນກັບການສະວິງຂອງມັນໃນຊ່ວງເວລາສັ້ນໆເນາະ. ສ່ວນອັນທີສອງກໍຄືນັກເກັງກຳໄລນີ້ເນາະ, ນັກເກັງກຳໄລມັນຈະເປັນຄົນທີ່ຄ່ອນຂ້າງມີລະບຽບວິໄນເນາະ ແລ້ວກະມີໄຫວພິບທີ່ດີ, ເຊິ່ງບໍ່ແມ່ນທຸກຄົນທີ່ຈະສາມາດເປັນນັກເກັງກຳໄລທີ່ດີໄດ້ເນາະ, ກໍຄືເປັນເທຣດເດີຫັ້ນແຫຼະ. ກໍຈະມີເປັນຊື້ຂາຍເປັນຮອບເນາະ, ມີຟັງທັງບາງຄົນບໍ່ຖະໜັດທີ່ຈະຫຼິ້ນຟັງຊັອດບໍ, ກໍອາດຈະ ສົມມຸດວ່າເຮົາໄດ້ກຳໄລປຶບ ເຮົາຂາຍອອກໝົດ ແລ້ວກະລໍຖ້າຮອບໃໝ່, ອັນນີ້ກໍຈະເປັນນັກເກັງກຳໄລເນາະ. ແລ້ວກະອັນສຸດທ້າຍເນາະ ກໍຄືນັກພະນັນ, ກໍຄືເຮົາກຳລັງພະນັນກັບສິ່ງທີ່ເຮົາເອງກໍບໍ່ໝັ້ນໃຈວ່າເຮົາຈະເຮັດໄດ້ບໍ່, ແລ້ວກະເຮົາກະສ່ຽງດວງໄປເລີຍ, ເຮົາພະນັນໂດຍທີ່ເຮົາໃຊ້ແຕ່ຄວາມຫວັງຢ່າງດຽວເນາະ, ແລ້ວກະເຮົາບໍ່ໄດ້ຄຳນຶງເຖິງວ່າ ຖ້າມັນໝົດໄປແລ້ວ ເຮົາຊິມີເດືອດຮ້ອນອີ່ຫຍັງ ແລ້ວກະເຮົາຊິມີບັນຫາອີ່ຫຍັງກັບຊີວິດເນາະ. ອັນນີ້ກະຝາກສັ້ນໆປະມານນັ້ນເນາະ. ຂອບໃຈຫຼາຍໆທຸກຄົນທີ່ມາເບິ່ງວິດີໂອນີ້ເນາະ.